ນະ ຢູ່ທົ່ງໄຮ່ທົ່ງນາກັນເນາະ. ຕອນນີ້ກໍສວາຍແລ້ວ 9 ໂມງແລ້ວ. ຄືນນີ້ຝົນຕົກແຮງ ກໍເລີຍອອກມາເບິ່ງນ້ຳຢູ່ທົ່ງນາ ທົ່ງບ້ານໂພນ. ພໍອອກມາກະ ໂອ້ຍ ບໍ່ມີນ້ຳຂັງເລີຍ. ມາເບິ່ງເຂົ້າຢູ່ໂນ້ນນີ້ ໃກ້ຊິຮອດເດືອນແລ້ວ ຍັງອີກສອງສາມມື້ກໍຄົບເດືອນເນາະ ຢູ່ເທິງນີ້. ແຕ່ເຮົາຍັງບໍ່ໄດ້ສີດຫຍ້າ ຍັງບໍ່ໄດ້ໃສ່ຝຸ່ນ ນ້ຳກໍຍັງບໍ່ທັນມີຂັງ ເນື່ອງຈາກຝົນຕົກບໍ່ແຮງ. ບໍ່ຄືຕອນເຮົາກຳລັງເລີ່ມຫວ່ານ ໂອ້ຍ ຝົນຕົກແຮງ ຝົນຕົກໜັກເລີຍ ເອົາຈົນເຂົ້າແທບຊິບໍ່ມີໂອກາດພົ້ນອອກມາແຕ່ນ້ຳ. ລະແຖວລຸ່ມນັ້ນເນາະ ເຮົາຫວ່ານໃໝ່ຮອດ 10 ມື້ແລ້ວ 10 ມື້ນີ້ ຫາໄຮ່ ຫວ່ານໃໝ່ຄົບ 10 ມື້ແລ້ວ ຍາວປະມານ 2 ເຊັນ 3 ເຊັນ. ບ່ອນໃດບໍ່ອອກ ເຮົາກໍຕ້ອງໄດ້ໄປດຳໃສ່ ຕ້ອງໄດ້ດຳໃສ່ບ່ອນທີ່ມັນບໍ່ອອກເນາະ. ປີກາຍນີ້ເຮົາກໍບໍ່ໄດ້ສີດຫຍ້າ ເຮົາບໍ່ເຄີຍສີດຫຍ້າ ນາທົ່ງນີ້. ຖ້າເບິ່ງວ່າມັນຊິໄດ້ຈັກສອບ. ປີກາຍນີ້ໄດ້ 61 ສອບ ລວມທັງເບິດ 61 ສອບ. ປີນີ້ຊິບໍ່ໄດ້ບໍ່ສ່ຳເກົ່າ ຫຼືກວ່າເກົ່າ. ຝົນຕົກເບົາໆ ຝົນປ່ອຍ. ແຖວນັ້ນເຂົາເຈົ້າກໍຕ້ອງໄດ້ເຮັດໃໝ່ ເຂົາເຈົ້າຫວ່ານພ້ອມກັນນີ້ ແຕ່ວ່າຝົນມາຕະຫຼອດ ມັນຖ້ວມຕາຍເບິດເລີຍ. ຕອນອອກມາສ່ຳນີ້ກໍງາມຢູ່ ຄັນແມ່ນມີນ້ຳຂັງນີ້ໃສ່ຝຸ່ນສັດເລີຍ. ເຮົາບໍ່ມີນ້ຳຂັງ ແລະ ແບບນີ້ຕ້ອງໄດ້ດຳສາມເທື່ອໃໝ່. ມີຜືເດ້ແຖວນີ້ ຜືເດ້ ຜືຫຼາຍບ່ອນ. ມາໄຮ່ນີ້ ແຖວໆບໍລິເວນນີ້ ຫຍ້າທັງນັ້ນເລີຍແຖວນີ້. ນີ້ຜືນ້ອຍ ຫຍ້າ. ໄຮ່ນີ້ເນາະ ໄຮ່ນີ້ ກາຍນີ້ ໂອ້ ຜືເຕັມສຸດຊອຍ ຜື. ບ່ອນນີ້ເລັກນ້ອຍ. ມາເບິ່ງປີນີ້ ເຮົາໄຖຕົມຂາດຕົມ ມັນຈະຍັງອອກຫຼາຍສ່ຳປີກາຍນີ້ບໍ່? ຖ້າຝົນຢຸດກ່ອນຈັ່ງຊິເມືອ. ເບິ່ງກ່ອນ ເບິ່ງຝົນກ່ອນເນາະ ເບິ່ງອາກາດກ່ອນ. ຢູ່ທົ່ງໄຮ່ທົ່ງນາອີກຈັກໜ້ອຍກ່ອນ. ສິ້ນສຸດເທົ່ານີ້ເນາະ.